ໄລຍະ 5 ປີທີ່ຜ່ານມາ, ສະພາບການຂອງໂລກ ແລະ ພາກພື້ນ ຍັງສືບຕໍ່ຜັນແປໄປຢ່າງສະຫຼັບຊັບຊ້ອນ, ຄາດຄະເນໄດ້ຍາກ, ທັງເປັນກາລະໂອກາດ ແລະ ສິ່ງທົດສອບຫຼາຍປະການ. ສະເພາະພາຍໃນປະເທດເຮົາກໍຄືເມືອງຄຳເກີດ ຍັງປະເຊີນໜ້າກັບຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ, ຜົນກະທົບໄພພິບັດທາງທຳມະຊາດ, ບັນຫາທາງດ້ານສາສະໜາ, ບັນຫາຢາເສບຕິດ, ການແຜ່ລະບາດຂອງພະຍາດຕ່າງໆ, ໂດຍສະເພາະໃນທ້າຍປີ 2019 ກ້າວສູ່ຕົ້ນປີ 2020 ພະຍາດໂຄວິດ-19 ໄດ້ເກີດຂຶ້ນ ແລະ ໄດ້ແຜ່ລາມໄປທົ່ວປະເທດ, ເຮັດໃຫ້ພົບຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ ແລະ ການດຳລົງຊີວິດຂອງປະຊາຊົນບັນດາເຜົ່າຫຼາຍພໍສົມຄວນ. ແຕ່ພາຍໃຕ້ການນຳພາຊີ້ນຳຢ່າງໃກ້ຊິດຂອງການນຳເມືອງຄຳເກີດ, ຄະນະພັກ ແລະ ອົງການປົກຄອງແຕ່ລະຂັ້ນ ໄດ້ຖືເອົາສີ່ເນື້ອໃນສີ່ຄາດໝາຍ ເປັນພື້ນຖານໃນການຈັດຕັ້ງປະຕິບັດ. ສະພາບໃນທົ່ວເມືອງມີສະຖຽນລະພາບທາງດ້ານການເມືອງ, ສັງຄົມມີຄວາມສະຫງົບ ແລະ ເປັນລະບຽບຮຽບຮ້ອຍໂດຍພື້ນຖານ ແລະ ໜັກແໜ້ນດີຂຶ້ນ. ເສດຖະກິດມີການຂະຫຍາຍຕົວປົກກະຕິຕໍ່ເນື່ອງ, ພື້ນຖານໂຄງລ່າງໄດ້ຮັບການພັດທະນາ, ຄວາມທຸກຍາກໄດ້ຮັບການແກ້ໄຂໃຫ້ດີຂຶ້ນ, ປະຊາຊົນຕັ້ງໜ້າຄ້າຂາຍບໍລິການ, ສຸມໃສ່ການທຳການຜະລິດ, ເກັບກູ້ຜົນຜະລິດຢ່າງເປັນຂະບວນຟົດຟື້ນ. ວຽກງານສຶກສາອົບຮົມການເມືອງແນວຄິດ ໄດ້ນຳເອົາບັນດານິຕິກຳຕ່າງໆຂອງແຂວງ, ຂອງເມືອງ ລົງຈັດຕັ້ງເຜີຍແຜ່ໃຫ້ປະຊາຊົນບັນດາເຜົ່າຢ່າງທົ່ວເຖິງ, ເປັນຕົ້ນນຳເອົາມະຕິຂອງກົມການເມືອງສູນກາງພັກ ເລກທີ 25/ກມສພ ລົງວັນທີ 22 ທັນວາ 2014 ແລະ ຄຳສັ່ງຂອງນາຍົກລັດຖະມົນຕີ ເລກທີ 34/ນຍ ລົງວັນທີ 23 ສິງຫາ 2016 ວ່າດ້ວຍທິດທາງ, ເປົ້າໝາຍ ແລະ ມາດຕະການ ສ້າງແຂວງເປັນຫົວໜ່ວຍຍຸດທະສາດ, ສ້າງເມືອງເປັນຫົວໜ່ວຍເຂັ້ມແຂງຮອບດ້ານ, ສ້າງບ້ານເປັນຫົວໜ່ວຍພັດທະນາ. ດຳລັດຂອງລັດຖະບານ ເລກທີ 348/ລບ ລົງວັນທີ 16 ພະຈິກ 2017 ວ່າດ້ວຍມາດຕະຖານພົ້ນທຸກ ແລະ ມາດຕະຖານການພັດທະນາ, ມະຕິຂອງຄະນະບໍລິຫານງານສູນກາງພັກ ເລກທີ 056/ຄບພ ລົງວັນທີ 19 ທັນວາ 2018 ວ່າດ້ວຍການປັບປຸງຮາກຖານການເມືອງຂອງລະບອບປະຊາທິປະໄຕປະຊາຊົນໃຫ້ເຂັ້ມແຂງ ແລະ ໜັກແໜ້ນ, ຄຳສັ່ງຂອງກົມການເມືອງສູນກາງພັກ ເລກທີ 097/ກມສພ ລົງວັນທີ 18 ກຸມພາ 2020 ວ່າດ້ວຍການເພີ່ມທະວີການນຳພາຊີ້ນຳຕໍ່ວຽກງານພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກ, ມະຕິກອງປະຊຸມໃຫຍ່ຄັ້ງທີ 10 ຂອງພັກ, ມະຕິກອງປະຊຸມໃຫຍ່ຄັ້ງທີ 5 ຂອງອົງຄະນະພັກແຂວງບໍລິຄຳໄຊ, ມະຕິກອງປະຊຸມໃຫຍ່ຄັ້ງທີ 6 ຂອງອົງຄະນະພັກແຂວງບໍລິຄຳໄຊ, ມະຕິກອງປະຊຸມໃຫຍ່ຄັ້ງທີ 9 ຂອງອົງຄະນະພັກເມືອງ, ເຜີຍແຜ່ບັນດາເອກະສານກ່ຽວກັບບັດເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 8 ແລະ ມະຕິກອງປະຊຸມສະໄໝສາມັນຊຸດທີ 1 ຂັ້ນແຂວງ ແລະ ຂັ້ນເມືອງ. ເອກະສານກ່ຽວກັບການເພີ່ມທະວີສະກັດກັ້ນການລັກລອບຖາງປ່າຊະຊາຍ, ໄຟໄໝ້ລຳປ່າ, ການນຳໃຊ້ຈັກສະຕິນ ແລະ ເຄື່ອງມືລ່າສັດ, ເອກະສານກ່ຽວກັບການປ້ອງກັນ, ສະກັດກັ້ນ ແລະ ຕ້ານພະຍາດໂຄວິດ-19, ເອກະສານການຂະຫຍາຍພັກ, ການກວດກາປະເມີນໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ແລະ ເອກະສານມູນເຊື້ອຂອງພັກ ຂອງຊາດ ລົງເຜີຍແຜ່ໃຫ້ 62 ບ້ານ ໄດ້ 844 ຄັ້ງ, ມີຜູ້ເຂົ້າຮ່ວມທັງໝົດ 33,585 ຄົນ, ຍິງ 12,495 ຄົນ. ຕະຫຼອດໄລຍະ 5 ປີທີ່ຜ່ານມາ, ເມືອງໄດ້ຫັນເອົາພະນັກງານຫຼັກແຫຼ່ງລົງກໍ່ສ້າງຮາກຖານການເມືອງຕິດພັນກັບການສ້າງພະນັກງານນຳພາຄຸ້ມຄອງ ເພື່ອກະກຽມໃສ່ກອງປະຊຸມໃຫຍ່ສາມຂັ້ນ. ນອກຈາກນັ້ນ, ການລົງກໍ່ສ້າງຮາກຖານການເມືອງ ແມ່ນໄດ້ລົງແບບປະຈຳປົກກະຕິຕາມຈຸດຫຼໍ່ແຫຼມ ແລະ ຕາມຂະແໜງການສາຍຕັ້ງ, ເຊິ່ງມີພະນັກງານລົງກໍ່ສ້າງຮາກຖານການເມືອງທັງໝົດມີ 140 ສະຫາຍ, ຍິງເຈັດສະຫາຍ, ມາຈາກແຂວງຫົກສະຫາຍ. ໃນນັ້ນປີ 2020 ມີພະນັກງານລົງກໍ່ສ້າງຮາກຖານການເມືອງ 21 ສະຫາຍ, ຍິງສອງສະຫາຍ. ທຽບໃສ່ປີ 2016 ຈຳນວນພົນຫຼຸດລົງ 25 ສ່ວນຮ້ອຍ. ທົ່ວເມືອງມີຮາກຖານພັກທັງໝົດ 123 ຮາກຖານພັກ. ໃນນັ້ນມີ 13 ຄະນະພັກຮາກຖານ, 110 ໜ່ວຍ, ມີໜ່ວຍພັກຂຶ້ນກັບຄະນະພັກຮາກຖານ 74 ໜ່ວຍ, ຄະນະພັກຮາກຖານມີ 36 ໜ່ວຍ, ໜ່ວຍພັກຂຶ້ນກັບຄະນະພັກຮາກຖານສຳນັກງານມີ 20 ໜ່ວຍ, ໜ່ວຍພັກຂຶ້ນກັບຄະນະພັກຮາກຖານບ້ານມີເກົ້າໜ່ວຍ, ຄະນະພັກຮາກຖານ ປກຊ ປກສ ມີ 10 ຮາກຖານ, ມີສອງຄະນະພັກຮາກຖານ, ມີແປດໜ່ວຍ, ມີໜ່ວຍພັກປອດໃສເຂັ້ມແຂງໜັກແໜ້ນທັງໝົດ 95 ໜ່ວຍພັກ, ກວມເອົາ 86.36% ຂອງຈຳນວນໜ່ວຍພັກທັງໝົດ, ສົມທຽບໃສ່ປີ 2019 ເພີ່ມຂຶ້ນ 0.64%. ໃນນັ້ນໜ່ວຍພັກປອດໃສເຂັ້ມແຂງໜັກແໜ້ນ 95 ໜ່ວຍພັກ, ໜ່ວຍພັກກາງ 15 ໜ່ວຍພັກ ແລະ ມີສະມາຊິກພັກທັງໝົດ 1,900 ສະຫາຍ, ຍິງ 433 ສະຫາຍ, ທຽບໃສ່ປີ 2016 ເພີ່ມຂຶ້ນ 270 ສະຫາຍ, ເທົ່າກັບ 16.56%. ໃນນັ້ນສະມາຊິກພັກຢູ່ຮາກຖານບ້ານມີ 95 ສະຫາຍ, ເທົ່າກັບ 5%. ພະນັກງານຫຼັກແຫຼ່ງໄປຍົກລະດັບທິດສະດີການເມືອງການປົກຄອງລະບົບ 45 ວັນ ຢູ່ຂັ້ນເມືອງໄດ້ສາມຊຸດ, ມີ 190 ທ່ານ, ຍິງ 38 ທ່ານ, ຂັ້ນກາງຫ້າທ່ານ, ຍິງສາມທ່ານ, ຂັ້ນສູງມີ 13 ທ່ານ, ຍິງສອງທ່ານ, ປະລິນຍາຕີສີ່ທ່ານ ແລະ ປະລິນຍາໂທຫ້າທ່ານ. ສົ່ງພະນັກງານຂັ້ນບ້ານໄປຝຶກອົບຮົມໄລຍະ 10 ວັນຢູ່ແຂວງໄດ້ແປດຊຸດ, ມີທັງໝົດ 64 ທ່ານ, ຍິງເຈັດທ່ານ. ທົ່ວເມືອງໄດ້ປັບປຸງອົງການປົກຄອງບ້ານຈາກແປດຕຳແໜ່ງມາເປັນຫ້າໜ່ວຍງານ ສຳເລັດ 100%. ບ້ານທີ່ມີຫ້ອງການບ້ານ ແລະ ສາມາດປະຈຳການໄດ້ 46 ບ້ານ. ບ້ານໜັກແໜ້ນເຂັ້ມແຂງຕາມຂໍ້ຕົກລົງຂອງກະຊວງພາຍໃນເລກທີ 969/ພນ ບັນລຸຕາມມາດຕະຖານຈຳນວນ 26 ບ້ານ, ກວມເອົາ 41.93%. ປັບປຸງ ແລະ ສ້າງກົດລະບຽບຂອງບ້ານໄດ້ທັງໝົດ 62 ບ້ານ, ກວມເອົາ 100%. ວຽກງານ ປກສ ຄະນະພັກ, ຄະນະນຳກອງບັນຊາການທະຫານເມືອງ ໄດ້ສຸມໃສ່ຈັດຕັ້ງປະຕິບັດສີ່ໜ້າທີ່ໃຫຍ່ 26 ແຜນງານຂອງກະຊວງປ້ອງກັນປະເທດວາງອອກ, ຕິດພັນກັບການນຳພາຊີ້ນຳວຽກງານກໍ່ສ້າງຮາກຖານການເມືອງ, ພັດທະນາຊົນນະບົດ ແລະ ວຽກງານສາມສ້າງຢ່າງແຂງແຮງ, ປັບປຸງກອງຫຼອນບ້ານໄດ້ 54 ບ້ານ, ຝຶກອົບຮົມສິລະປະຍຸດທະວິທີໃຫ້ກຳລັງກອງຫຼອນບ້ານໄດ້ 20 ບ້ານ, ສ້າງບ້ານປ້ອມໝັ້ນສູ້ຮົບໄດ້ 24 ບ້ານ, ສ້າງກຸ່ມບ້ານປ້ອມໝັ້ນສູ້ຮົບລຽນຕິດໄດ້ສອງກຸ່ມ, ສ້າງຄອບຄົວ ແລະ ບ້ານປ້ອງກັນຊາດເຂັ້ມແຂງໄດ້ໜຶ່ງບ້ານ, ມີ 130 ຄອບຄົວ, ເຊິ່ງໄດ້ໃຫ້ກຳລັງຢູ່ຮາກຖານຂັ້ນຕ່າງໆ ມີຄວາມໜັກແໜ້ນເຂັ້ມແຂງຂຶ້ນກວ່າເກົ່າ. ຄະນະພັກ, ຄະນະນຳກອງບັນຊາການກຳລັງປ້ອງກັນຄວາມສະຫງົບ ກໍໄດ້ເອົາໃຈໃສ່ຈັດຕັ້ງປະຕິບັດວຽກງານກໍ່ສ້າງຮາກຖານການເມືອງ, ປຸກລະດົມຂົນຂວາຍປະຊາຊົນຢູ່ຮາກຖານຢ່າງຕໍ່ເນື່ອງ ຕາມສີ່ເນື້ອໃນ ສີ່ຄາດໝາຍ, ຕິດພັນກັບການແກ້ໄຂສີ່ເຖື່ອນ, ເກົ້າຫົວຂໍ້ວິທະຍາສາດຢ່າງເປັນຂະບວນກວ້າງຂວາງ ດ້ວຍຫຼາຍຮູບແບບ ແລະ ຫຼາຍວິທີການ, ໂດຍປະສານສົມທົບກັບພາກສ່ວນທີ່ກ່ຽວຂ້ອງຂອງແຂວງ ແລະ ເມືອງ, ລົງກໍ່ສ້າງຮາກຖານການເມືອງຕາມບາງຈຸດຫຼໍ່ແຫຼມ, ສອດຄ່ອງກັບຈຸດພິເສດແຕ່ລະເຂດ, ເປັນເຈົ້າການກວດກາຄຸ້ມຄອງພົນລະເມືອງ ດ້ວຍການຂຶ້ນສຳມະໂນຄົວໃຫ້ເຂົ້າສູ່ລະບຽບການ, ຕິດພັນກັບການສ້າງບ້ານ ແລະ ກຸ່ມບ້ານພັດທະນາ ແລະ ຝຶກອົບຮົມວຽກ ປກສ ບ້ານໄດ້ 62 ບ້ານ, ສ້າງບ້ານປ້ອງກັນຄວາມສະຫງົບໄດ້ 60 ບ້ານ, ມີ 12,264 ຄອບຄົວ. ວຽກງານສີ່ເຖື່ອນ, ການແກ້ໄຂລົດເຖື່ອນ ໄດ້ເອົາໃຈໃສ່ສະກັດກັ້ນບັນຫາລົດເຖື່ອນ, ເຊິ່ງໄດ້ເກັບກຳສະຖິຕິລົດທີ່ນຳເຂົ້າມາບໍ່ຖືກຕ້ອງທຸກປະເພດທັງໝົດ ໄດ້ລົດແປດຄັນ, ໃນນັ້ນລົດໃຫຍ່ສາມຄັນ, ລົດຈັກຫ້າຄັນ ໄດ້ສົ່ງໃຫ້ແຂວງ. ການແກ້ໄຂຄົນເຖື່ອນ ໄດ້ສົມທົບກັບພາກສ່ວນທີ່ກ່ຽວຂ້ອງ ລົງກວດກາແກ້ໄຂປະຊາຊົນເຜົ່າມົ້ງຫວຽດນາມ ທີ່ຍົກຍ້າຍມາຕັ້ງພູມລຳເນົາຕາມລຳພັງໃຈ ແລະ ສ້າງຄອບຄົວບໍ່ຖືກລະບຽບ ຢູ່ບໍລິເວນຊາຍແດນລາວຫວຽດນາມ ມີ 16 ບ້ານ, ມີ 144 ຄອບຄົວ, ມີຈຳນວນພົນ 890 ຄົນ, ຍິງ 500 ຄົນ ແລະ ໄດ້ ຮັບການແກ້ໄຂຈົດທະບຽນສັນຊາດລາວ ມີແປດບ້ານ, ມີ 53 ຄອບຄົວ, ຈຳນວນພົນ 296 ຄົນ, ຍິງ 133 ຄົນ, ໄດ້ຮັບການແກ້ໄຂຈົດທະບຽນສຳມະໂນຄົວເປັນພົນລະເມືອງລາວ 45 ຄອບຄົວ, ຈຳນວນພົນ 268 ຄົນ, ຍິງ 119 ຄົນ. ການແກ້ໄຂອາວຸດເຖື່ອນ, ຄະນະຮັບຜິດຊອບແກ້ໄຂອາວຸດເຖື່ອນໄດ້ຫ້າບ້ານ, ມີຫ້າລາຍການ, ໃນນັ້ນອາວຸດລ່າເນື້ອ 918 ກະບອກ, ອາວຸດເສິກ 125 ກະບອກ, ໝາກແຕກສອງໜ່ວຍ, ຈັກສະຕິນ 557 ເຄື່ອງ, ໝໍ້ຊັອດ 84 ໜ່ວຍ. ຄ້າຂາຍເຖື່ອນ, ຜ່ານການລົງກວດກາ ແລະ ເກັບກຳຂໍ້ມູນຂອງເຈົ້າໜ້າທີ່, ມີເປົ້າໝາຍຄ້າຂາຍເຖື່ອນທັງໝົດ 10 ຄົນ, ຍິງແປດຄົນ. ໄດ້ຂຶ້ນເປົ້າໝາຍຮ້ານທີ່ມີການຫຼິ້ນການພະນັນເຕະບານອອນລາຍ ມີ 18 ຮ້ານ. ການຈັດຕັ້ງປະຕິບັດຜັນຂະຫຍາຍເກົ້າຫົວຂໍ້ວິທະຍາສາດຂອງເມືອງ, ກອງບັນຊາການ ປກສ ເມືອງ ໄດ້ຈັດຕັ້ງຜັນຂະຫຍາຍສາມຫົວຂໍ້. ໜຶ່ງ, ໂຄງການສະກັດກັ້ນ, ຕ້ານ ແລະ ແກ້ໄຂການແຜ່ລະບາດຂອງຢາເສບຕິດ ໄດ້ຈັດຕັ້ງເຄື່ອນໄຫວປະຕິບັດ, ເຮັດທົດລອງໄດ້ 62 ບ້ານ, ໄດ້ເກັບກຳສະຖິຕິເປົ້າໝາຍທັງໝົດ 1,771 ຄົນ, ຍິງ 17 ຄົນ. ໃນນີ້ມີເປົ້າໝາຍເສບ 1,583 ຄົນ, ຍິງ 13 ຄົນ ແລະ ເປົ້າໝາຍຂາຍ 152 ຄົນ, ຍິງສີ່ຄົນ. ຜ່ານການເຄື່ອນໄຫວປະຕິບັດໂຄງການນີ້ ມີເປົ້າໝາຍເຂົ້າຮ່ວມຕົວຈິງ 1,735 ຄົນ, ຍິງ 17 ຄົນ ແລະ ເປົ້າໝາຍບໍ່ເຂົ້າຮ່ວມມີຢູ່ 36 ຄົນ. ສອງ, ໂຄງການຫຼຸດຜ່ອນອຸບັດຕິເຫດຕາມທ້ອງຖະໜົນ ໄດ້ລົງໂຄສະນາເຜີຍແຜ່ກົດລະບຽບຈະລາຈອນ, ບັນດານິຕິກຳທີ່ພົວພັນເຖິງຄວາມປອດໄພທາງຖະໜົນໄດ້ 37 ຄັ້ງ, ມີຜູ້ເຂົ້າຮ່ວມທັງໝົດ 5,103 ຄົນ. ຂຶ້ນຫ້ອງສອນຢູ່ບັນດາໂຮງຮຽນ 16 ຄັ້ງ, ມີຜູ້ເຂົ້າຮ່ວມ 5,103 ຄົນ, ຍິງ 2,596 ຄົນ. ອອກກວດກາຕາມເສັ້ນທາງແບບຕັ້ງຈຸດ ແລະ ເຄື່ອນທີ່ໄດ້ 720 ຄັ້ງ, ກວດກາພົບເຫັນພາຫະນະລະເມີດກົດຈະລາຈອນໄດ້ 523 ລາຍ, ລົດດັດແປງສະພາບເຕັກນິກ 26 ຄັນ, ສຶກສາອົບຮົມ 21 ລາຍ, ຂຽນໃບສັ່ງຫ້າໃບ, ກັກລົດຈັກ 315 ຄັນ, ຂຽນໃບບິນໄດ້ 119 ໃບ. ວຽກພັດທະນາເຂດຈຸດສຸມ ໃນປີ 2016 ຫາ 2020 ລວມມີ 80 ໂຄງການ, ລວມມູນລະຄ່າລົງທຶນ 31,963 ຕື້ກີບ. ໃນນັ້ນ, ວຽກຈຸດສຸມພັດທະນາຊົນນະບົດຂອງສູນກາງ ແລະ ຂອງແຂວງ ມີສອງຈຸດກວມເອົາສອງບ້ານ, ມີເກົ້າໂຄງການ, ລວມການລົງທຶນ 12,964 ຕື້ກີບ. ວຽກງານພັດທະນາພື້ນຖານໂຄງລ່າງຂອງເມືອງ ມີ 29 ໂຄງການ, ລວມມູນລະຄ່າ 18,860 ຕື້ກີບ, ກວມເອົາ 24 ບ້ານ. ວຽກງານພັດທະນາພື້ນຖານໂຄງລ່າງຂອງບ້ານມີເກົ້າບ້ານ, ລວມມູນລະຄ່າ 149,562,000 ກີບ. ການສ້າງບ້ານໃຫຍ່ໃຫ້ມີສີສັນຕົວເມືອງນ້ອຍຢູ່ຊົນນະບົດ ໄດ້ສຸມໃສ່ຍົກລະດັບຊີວິດການເປັນຢູ່ຂອງປະຊາຊົນ ທັງເຂດຕົວເມືອງ ແລະ ຊົນນະບົດໄປພ້ອມກັນ. ແຕ່ປີ 2016 ຫາ 2020 ແມ່ນໄດ້ກຳນົດເອົາບ້ານເປົ້າໝາຍ ເພື່ອສຸມໃສ່ສ້າງໃຫ້ເປັນລະບົບຕາມສີ່ເນື້ອໃນ, ສີ່ຄາດໝາຍ ແລະ 16 ມາດຖານ. ຫຼາຍບ້ານໄດ້ຮັບການພັດທະນາທີ່ມີການຫັນປ່ຽນທີ່ຕັ້ງ, ແຕ່ກໍຍັງບໍ່ທັນສາມາດປະກາດຮັບຮອງ ຍ້ອນບໍ່ທັນບັນລຸມາດຕະຖານທີ່ລັດຖະບານໄດ້ກຳນົດໄວ້ຢູ່ດຳລັດ 348/ລບ ມີດັ່ງນີ້: ບ້ານທົ່ງແສນ ບັນລຸ 14 ມາດຖານ ທຽບໃສ່ 2020 ໄດ້ເພີ່ມຂຶ້ນສາມມາດຖານ ແລະ ຍັງບໍ່ບັນລຸສອງມາດຖານ ຄື ມາດຖານທີ 5 ບໍ່ມີພື້ນຖານການຜະລິດ ແລະ ການປຸງແຕ່ງສິນຄ້າທີ່ໝັ້ນຄົງ, ມາດຖານທີ 14 ການຄຸ້ມຄອງປົກປັກຮັກສາ, ນຳໃຊ້ຊັບພະຍາກອນທຳມະຊາດສິ່ງແວດລ້ອມທີ່ຍືນຍົງ. ບ້ານໜອງກອກ ບັນລຸ 13 ມາດຖານ, ຍັງບໍ່ທັນບັນລຸສາມມາດຖານ ຄື ມາດຖານທີ 5 ບໍ່ມີພື້ນຖານການຜະລິດ ແລະ ປຸງແຕ່ງສິນຄ້າທີ່ໝັ້ນຄົງ, ມາດຕາທີ 6 ບໍ່ມີຕະຫຼາດຖາວອນ, ມາດຖານທີ 15 ລາຍໄດ້ສະເລ່ຍບໍ່ບັນລຸ 7 ລ້ານ 2 ແສນກີບຕໍ່ຄົນຕໍ່ປີ. ການແກ້ໄຂຄວາມທຸກຍາກທົ່ວເມືອງມີ 62 ບ້ານ, ມີ 12,664 ຄອບຄົວ, ມີບ້ານພົ້ນທຸກແລ້ວ 62 ບ້ານ, ຄອບຄົວທຸກຍາກທັງໝົດມີ 586 ຄອບຄົວ, ແກ້ໄຂໄດ້ 135 ຄອບຄົວ ເທົ່າກັບ 23.3 ສ່ວນຮ້ອຍ, ຍັງເຫຼືອ 451 ຄອບຄົວ, ກວມເອົາ 3.56 ສ່ວນຮ້ອຍຂອງຄອບຄົວທັງໝົດ. ທຽບໃສ່ປີ 2016 ຄອບຄົວອະນາຖາມີ 14 ຄອບຄົວ, ເພີ່ມຂຶ້ນສອງຄອບຄົວ. ການສ້າງຄອບຄົວ ແລະ ບ້ານພັດທະນາ. ທົ່ວເມືອງມີຄອບຄົວພັດທະນາທັງໝົດ 11,268 ຄອບຄົວ, ເພີ່ມຂຶ້ນ 1,478 ຄອບຄົວ, ກວມເອົາ 88.97 ສ່ວນຮ້ອຍ, ຄອບຄົວບໍ່ພັດທະນາກວມເອົາ 11.03 ສ່ວນຮ້ອຍ ແລະ ສ້າງບ້ານພັດທະນາໄດ້ 46 ບ້ານ, ກວມເອົາ 74.19 ສ່ວນຮ້ອຍ, ເພີ່ມຂຶ້ນສອງບ້ານ, ກວມເອົາ 3.22 ສ່ວນຮ້ອຍ. ຕິດຕາມຄອບຄົວຕົວແບບ. ຄອບຄົວລ້ຽງໄກ່ພັນໄຂ່ ສອງຄອບຄົວ, ລາຍຮັບ 1,658 ລ້ານກວ່າກີບຕໍ່ປີ, ລ້ຽງໝູໄດ້ສາມຄອບຄົວ, ລາຍຮັບ 189 ລ້ານກວ່າກີບຕໍ່ປີ, ປູກພືດສວນຄົວ ແລະ ປູກພືດເປັນສິນຄ້າ ສີ່ຄອບຄົວ, ລາຍຮັບໄດ້ 44 ລ້ານກີບຕໍ່ປີ, ປູກໝາກນາວ ໝາກກ້ຽງ ສາມຄອບຄົວ, ລາຍຮັບ 62 ລ້ານກີບຕໍ່ປີ, ປູກຫຍ້າລ້ຽງງົວ ແລະ ຕິດຕາມການຮັກສາສຸຂະພາບສັດໄດ້ສີ່ຄອບຄົວ, ລາຍຮັບ 152 ລ້ານກີບຕໍ່ປີ ແລະ ປູກໜໍ່ແຍ ສີ່ຄອບຄົວ, ລາຍຮັບໄດ້ 77 ລ້ານກີບຕໍ່ປີ. ກອງທຶນພັດທະນາທົ່ວເມືອງຄຳເກີດມີ 12 ກອງທຶນ, ກວມເອົາ 49 ບ້ານ, ມີເງິນກອງທຶນລວມທັງໝົດ 29 ຕື້ 800 ລ້ານກວ່າກີບ. ການຈັດຕັ້ງປະຕິບັດວຽກງານສາມສ້າງເປັນຫົວໜ່ວຍເຂັ້ມແຂງຮອບດ້ານ ແລະ ສ້າງບ້ານເປັນຫົວໜ່ວຍພັດທະນາຕາມຫ້າດ້ານ ແລະ ການສ້າງເປັນໜ່ວຍພັດທະນາຕາມສີ່ດ້ານ, ເມືອງສາມາດປະເມີນແຕ່ລະດ້ານໄດ້ດັ່ງນີ້. ການປະເມີນມາດຕະຖານສ້າງເມືອງເປັນຫົວໜ່ວຍເຂັ້ມແຂງຮອບດ້ານຕາມຫ້າດ້ານ 47 ຕົວຊີ້ບອກ, ເມືອງຄຳເກີດບັນລຸສາມດ້ານ ຄື ດ້ານ 1 4 5, ຍັງຄ້າງສອງດ້ານ ຄື ດ້ານ 2 ການປົກຄອງ ແລະ ຄຸ້ມຄອງບໍລິຫານ ຕົວຊີ້ບອກທີ່ບໍ່ບັນລຸ 2 3 ມີການຊຸກຍູ້ໃຫ້ມີການຈັດຕັ້ງການບໍລິການຜ່ານປະຕູດຽວຢ່າງໜ້ອຍໜຶ່ງແຫ່ງພາຍໃນເມືອງ. ດ້ານ 3 ເສດຖະກິດການເງິນ, ປົກປັກຮັກສາຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ, ຕົວຊີ້ບອກທີ່ບໍ່ບັນລຸ 3 7 ມີຖານລາຍຮັບສາມາດສະໜອງລາຍຈ່າຍຕົ້ນຕໍ ຄືລາຍຈ່າຍບໍລິຫານປົກກະຕິຂອງອົງການປົກຄອງ ແລະ ບ້ານ, ລາຍຈ່າຍພັດທະນາພື້ນຖານໂຄງລ່າງ ມີຂັ້ນເມືອງຮັບຜິດຊອບ ມີງົບປະມານໃຊ້ຈ່າຍພັດທະນາຊົນນະບົດ ແລະ ລຶບລ້າງຄວາມທຸກຍາກຂອງເມືອງ, ມີເງິນແຮ່ສຸກເສີນຕາມນະໂຍບາຍຂອງກົດໝາຍງົບປະມານທີ່ໄດ້ກຳນົດໄວ້. 3.12 ປົກປັກຮັກສາປ່າສະຫງວນ, ນຳໃຊ້ປ່າຜະລິດ, ປ່າຊົມຊາຍຂອງບ້ານເມືອງໃຫ້ມີຄວາມຍືນຍົງ, ບໍ່ຖາງປ່າເພື່ອທຳການຜະລິດແບບເລື່ອນລອຍ, ປ້ອງກັນ ແລະ ຈຳກັດໄຟໄໝ້ລາມປ່າຢ່າງທັນການ, ບໍ່ຈູດຫຍ້າ ແລະ ຈູດເຟືອງໃນທົ່ງນາ ເພື່ອຮັກສານິເວດກະສິກຳ. 3.15 ເມືອງສຳເລັດການຮັບຮອງປະເມີນລາຄາທີ່ດິນບັນລຸ 100 ສ່ວນຮ້ອຍ. 3.18 ມີພື້ນຖານວັດຖຸເຕັກນິກຕະຫຼາດຊົນນະບົດ ໂດຍແມ່ນເມືອງເປັນຜູ້ຄຸ້ມຄອງຕາມມາດຕະຖານການອອກແບບຂະແໜງການທີ່ກ່ຽວຂ້ອງ. ການປະເມີນມາດຕະຖານສ້າງເປັນຫົວໜ່ວຍພັດທະນາຕາມສີ່ດ້ານ 30 ຕົວຊີ້ບອກ. ບ້ານທີ່ບັນລຸສີ່ດ້ານກວມເອົາ 80 ສ່ວນຮ້ອຍຂຶ້ນໄປ ມີ 28 ບ້ານ ເທົ່າກັບ 45.16 ສ່ວນຮ້ອຍ. ບ້ານທີ່ບັນລຸສາມດ້ານກວມເອົາ 80 ສ່ວນຮ້ອຍຂຶ້ນໄປ ມີ 23 ບ້ານ ກວມເອົາ 37.09 ສ່ວນຮ້ອຍ. ບ້ານທີ່ບັນລຸສອງດ້ານກວມເອົາ 80 ສ່ວນຮ້ອຍຂຶ້ນໄປ ມີ 11 ບ້ານ ເທົ່າກັບ 17.74 ສ່ວນຮ້ອຍ. ການປະເມີນສອງບ້ານເປົ້າໝາຍ ສາມສ້າງຕາມສີ່ດ້ານ 30 ຕົວຊີ້ບອກ. ບ້ານໃຫຍ່ໜອງປອງ ບັນລຸສີ່ດ້ານ, ບ້ານໃຫຍ່ທົ່ງແສນບັນລຸສາມດ້ານ, ຍັງຄົງຄ້າງໜຶ່ງດ້ານ ຄື ດ້ານ 2 ສົ່ງເສີມການຜະລິດເປັນສິນຄ້າ ແລະ ການບໍລິການຕິດພັນກັບການປົກປັກຮັກສາຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ. ອົງການແນວລາວສ້າງຊາດ ໄດ້ເອົາໃຈໃສ່ສ້າງຂະບວນການສ້າງຄອບຄົວບ້ານສາມັກຄີປອງດອງ, ສ້າງຄວາມເປັນປຶກແຜ່ນລະຫວ່າງເຜົ່າ ໂດຍບໍ່ຈຳແນກແບ່ງແຍກໃນຮູບແບບຕ່າງໆ. ທົ່ວເມືອງສາມາດປະກາດ ແລະ ຮັບຮອງເປັນຄອບຄົວສາມັກຄີປອງດອງໄດ້ 61 ບ້ານ ເທົ່າກັບ 98.38 ສ່ວນຮ້ອຍ, ມີ 11,950 ຄອບຄົວ ເທົ່າກັບ 81.44 ສ່ວນຮ້ອຍ ຂອງຈຳນວນຄອບຄົວທັງໝົດ ແລະ ປະກາດຮັບຮອງເປັນເມືອງສາມັກຄີປອງດອງໃນປີ 2020. ສະຫະພັນແມ່ຍິງເມືອງໄດ້ເຄື່ອນໄຫວເຜີຍແຜ່ເຊື່ອມຊຶມເນື້ອໃນຂໍ້ແຂ່ງຂັນ 3 ດີຂອງສະຫະພັນແມ່ຍິງລວມໃນທົ່ວສັງຄົມໄດ້ຮັບຮູ້ ແລະ ເປີດບັ້ນແຂ່ງຂັນ 3 ດີໄດ້ 89 ຄັ້ງ, ມີຜູ້ເຂົ້າຮ່ວມທັງໝົດ 11,419 ຄົນ, ຍິງ 6,216 ຄົນ. ທົ່ວເມືອງໄດ້ປະກາດຮັບຮອງເປັນສະຫະພັນແມ່ຍິງ 3 ດີໄດ້ 62 ບ້ານ, ກວມເອົາ 100 ສ່ວນຮ້ອຍ, ໄດ້ເຜີຍແຜ່ເຊື່ອມຊຶມ, ໄດ້ປະເມີນການສ້າງຄອບຄົວ ແລະ ແມ່ຍິງ 3 ດີ ຕິດພັນກັບການສ້າງບ້ານພັດທະນາຕາມທິດສາມສ້າງໄດ້ຫ້າບ້ານ, ມີຄອບຄົວ 3 ດີ 665 ຄອບຄົວ ແລະ ຄອບຄົວປານກາງມີ 53 ຄອບຄົວ, ຮາກຖານ 3 ດີມີຫົກຮາກຖານ, ມີ 37 ໜ່ວຍ, ມີໜຶ່ງຈຸ, ມີ 62 ບ້ານ, ຄອບຄົວຕົວແບບມີສອງຄອບຄົວ, ແມ່ຍິງ 3 ດີປະເພດ 1 ມີ 4,282 ຄົນ, ປະເພດ 2 ມີ 449 ຄົນ. ສະຫະພັນກຳມະບານເມືອງ ໄດ້ໂຄສະນາເຜີຍແຜ່ແນວທາງນະໂຍບາຍຂອງພັກ, ລະບຽບກົດໝາຍ ແລະ ນິຕິກຳຕ່າງໆຂອງຂັ້ນເທິງ ໃຫ້ແກ່ຖັນແຖວພະນັກງານ, ສະມາຊິກກຳມະບານ, ກຳມະກອນ ແລະ ປະຊາຊົນຜູ້ອອກແຮງງານໄດ້ທັງໝົດ 30 ຄັ້ງ, ມີຜູ້ເຂົ້າຮ່ວມທັງໝົດ 1,493 ເທື່ອຄົນ, ຍິງ 762 ເທື່ອຄົນ. ທົ່ວເມືອງມີ 46 ຮາກຖານ, ມີສອງຮາກຖານອົງການຈັດຕັ້ງມະຫາຊົນ, ມີ 15 ກຳມະບານຮາກຖານຫ້ອງການ, ມີ 23 ຮາກຖານໂຮງຮຽນ, ໜຶ່ງຮາກຖານບໍລິສັດເອກະຊົນ, ມີສະມາຊິກກຳມະບານທັງໝົດ 1,321 ຄົນ, ຍິງ 677 ຄົນ, ໄດ້ປະກາດຮັບຮອງເປັນກຳມະບານຫ້າເປັນເຈົ້າໄດ້ 100 ສ່ວນຮ້ອຍຂອງຮາກຖານທົ່ວເມືອງ, ໄດ້ປຸກລະດົມທຶນແກ້ໄຂຄວາມທຸກຍາກໃຫ້ແກ່ຄອບຄົວທີ່ບໍ່ທັນພົ້ນທຸກ ແລະ ອຸປະກອນການສຶກສາຊ່ວຍເຫຼືອປະຊາຊົນຜູ້ທຸກຍາກເຂດຫ່າງໄກສອກຫຼີກຈຳນວນ 2,800,000 ກີບ, ມີກອງທຶນທັງໝົດ 398 ລ້ານກວ່າກີບ, ປະຕິບັດນະໂຍບາຍຕໍ່ສະມາຊິກກຳມະບານທີ່ເຈັບເປັນນອນໂຮງໝໍຜ່າຕັດເສຍຊີວິດໄດ້ 252 ລ້ານກວ່າກີບ. ຄະນະຊາວໜຸ່ມປະຊາຊົນປະຕິວັດລາວຂອງເມືອງ ໄດ້ເປັນເຈົ້າການເຜີຍແຜ່ມະຕິຄຳສັ່ງລະບຽບກົດໝາຍຄຳຂວັນ ຂໍ້ແຂ່ງຂັນສີ່ບຸກຂອງຊາວໜຸ່ມ, ສາມດີສີ່ຮູ້ຂອງເຍົາວະຊົນ ໃຫ້ທຸກຂົງເຂດວຽກງານໄດ້ 351 ຄັ້ງ, ລື່ນແຜນໄດ້ 46.25 ສ່ວນຮ້ອຍ, ມີຜູ້ເຂົ້າຮ່ວມ 31,096 ຄົນ, ຍິງ 13,049 ເທື່ອຄົນ. ທົ່ວເມືອງມີໄວໜຸ່ມໃນເກນອາຍຸ 15 ຫາ 35 ປີ 14,269 ຄົນ, ຍິງ 7,199 ຄົນ, ເປັນສະມາຊິກຊາວໜຸ່ມທັງໝົດ 3,139 ສະຫາຍ, ຍິງ 1,137 ສະຫາຍ. ທົ່ວເມືອງມີຫົກຮາກຖານ, 103 ໜ່ວຍ, ໜຶ່ງຈຸໜ່ວຍ, ລວມ 110 ພາກສ່ວນ, ເພີ່ມຂຶ້ນເຈັດໜ່ວຍ. ໃນນັ້ນມີໜຶ່ງໜ່ວຍສະມາຄົມນັກທຸລະກິດໜຸ່ມ, ມີສະມາຊິກ 27 ສະຫາຍ, ຍິງສີ່ສະຫາຍ. ກວດກາການຈັດຕັ້ງປະຕິບັດຂໍ້ແຂ່ງຂັນສີ່ບຸກປະຈຳປີ, ໄດ້ຮັບຮອງເປັນເມືອງສີ່ບຸກ 5 ປີຊ້ອນ, ປີ 2017 ຫາ 2021 ເທົ່າກັບ 96.91 ສ່ວນຮ້ອຍ ແລະ ໄດ້ຮັບທຸງໄຊນຳໜ້າສີ່ບຸກ 3 ປີຊ້ອນສອງຄັ້ງ ແລະ ກວດກາການຈັດຕັ້ງປະຕິບັດຂໍ້ແຂ່ງຂັນສາມດີສີ່ຮູ້ຂອງເຍົາວະຊົນທັນວາປະຈຳປີ ແລະ ໄດ້ຮັບຮອງເປັນເມືອງສາມດີສີ່ຮູ້ 3 ປີຊ້ອນ ປີ 2019 ຫາ 2021 ເທົ່າກັບ 76.69 ສ່ວນຮ້ອຍ. ສະຫະພັນນັກຮົບເກົ່າເມືອງ ໄດ້ຈັດຕັ້ງເຜີຍແຜ່ມະຕິ 10 ຂອງພັກ, ມະຕິ 6 ຂອງແຂວງ, ມະຕິກອງປະຊຸມໃຫຍ່ຄັ້ງທີ 3 ຂອງນັກຮົບເກົ່າແຫ່ງຊາດລາວ ຂອງແຂວງ ແລະ ຂັ້ນເມືອງ. ເອກະສານສຳຄັນຕ່າງໆ ລົງເຜີຍແຜ່ໄດ້ 32 ຄັ້ງ, ມີຜູ້ເຂົ້າຮ່ວມຈຳນວນ 1,184 ສະຫາຍ, ຊຸກຍູ້ປຸກລະດົມຂໍ້ແຂ່ງຂັນ 3 ດີ 6 ຮັກສາ ໄດ້ 32 ຄັ້ງ, ມີຜູ້ເຂົ້າຮ່ວມຈຳນວນ 2,080 ສະຫາຍ, ຄັດເລືອກສະມາຊິກດີເດັ່ນໄດ້ 1,971 ສະຫາຍ ເທົ່າກັບ 74.20 ສ່ວນຮ້ອຍ, ກົມກອງກວມລວມ 57.14 ສ່ວນຮ້ອຍ, ປະກອບສ່ວນປະຕິບັດສອງໜ້າທີ່ຍຸດທະສາດຂອງພັກ ຕິດພັນກັບການພັດທະນາຊົນນະບົດຕາມສີ່ເນື້ອໃນສີ່ຄາດໝາຍ ເພື່ອແກ້ໄຂຊີວິດການເປັນຢູ່ຂອງນັກຮົບເກົ່າ ແລະ ແຜນພັດທະນານັກຮົບເກົ່າ ຫ້າແຜນງານ 26 ໂຄງການ, ສາມາດຈັດຕັ້ງປະຕິບັດໄດ້ 15 ໂຄງການ ເທົ່າກັບ 57.69 ສ່ວນຮ້ອຍ. ວຽກງານສະພາປະຊາຊົນ ໄດ້ນຳເອົາແນວທາງນະໂຍບາຍຂອງພັກ, ລະບຽບຂອງລັດ ແລະ ບັນດານິຕິກຳຕ່າງໆຂອງສູນກາງ, ຂອງແຂວງ ແລະ ເມືອງ ເປັນຕົ້ນ ມະຕິ 10 ຂອງພັກ, ມະຕິ 6 ຂອງອົງຄະນະພັກແຂວງ, ມະຕິ 8 ຂອງອົງຄະນະພັກເມືອງ, ມະຕິກອງປະຊຸມສະໄໝສາມັນຂອງສະພາແຫ່ງຊາດຊຸດທີ 8 ແລະ ມະຕິກອງປະຊຸມສະໄໝສາມັນຊຸດທີ 1 ລົງໂຄສະນາເຜີຍແຜ່ໃຫ້ພະນັກງານລັດຖະກອນ, ກຳລັງປະກອບອາວຸດ ແລະ ປະຊາຊົນບັນດາເຜົ່າພາຍໃນເມືອງ ສາມາດປະຕິບັດໄດ້ 12 ຈຸດ, ໃນນັ້ນປະກອບມີສີ່ກົມກອງ, ມີ 72 ເທື່ອບ້ານ ແລະ ໜຶ່ງຂົງເຂດ, ມີຜູ້ເຂົ້າຮ່ວມ 11,230 ຄົນ, ຮັບຄຳຮ້ອງທຸກຂອງປະຊາຊົນເກົ້າເລື່ອງ ແລະ ພິຈາລະນາແກ້ໄຂຄຳຮ້ອງຂໍຄວາມເປັນທຳໄດ້ຫົກຄັ້ງ. ວຽກງານໄອຍະການປະຊາຊົນ ໄດ້ຖືເອົາວຽກງານການເມືອງແນວຄິດເປັນກົກ, ໂດຍນຳເອົາແນວທາງນະໂຍບາຍຂອງພັກ, ກົດໝາຍຂອງລັດ, ມະຕິຄຳສັ່ງຕ່າງໆຂອງຂັ້ນເທິງ ມາເຜີຍແຜ່ເຊື່ອມຊຶມເປັນປົກກະຕິ, ສາມາດປະຕິບັດໄດ້ 60 ຄັ້ງ, ມີຜູ້ເຂົ້າຮ່ວມ 960 ເທື່ອຄົນ, ຍິງ 120 ເທື່ອຄົນ, ໄດ້ເປັນເຈົ້າການປະຕິບັດໜ້າທີ່ບົນພື້ນຖານກົດໝາຍ, ໂດຍສະເພາະແມ່ນການດຳເນີນຄະດີຕາມຂະບວນຍຸຕິທຳ, ເຮັດໃຫ້ການແກ້ໄຂຄະດີຕ່າງໆມີຄວາມເຂັ້ມງວດ. ໃນ 5 ປີຜ່ານມາ, ມີຄະດີອາຍາທັງໝົດ 256 ເລື່ອງ ແລະ ຄະດີແພ່ງ 27 ເລື່ອງ, ສາມາດແກ້ໄຂຄະດີໄດ້ທັງໝົດ 283 ເລື່ອງ. ວຽກງານສານປະຊາຊົນ ໄດ້ເປັນເຈົ້າການຄົ້ນຄວ້າສຳເນົາຄະດີ, ຕັດສິນຕ່າງໆ ດ້ວຍຄວາມໂປ່ງໃສຖືກຕ້ອງຕາມລະບຽບກົດໝາຍ. ຕະຫຼອດໄລຍະ 5 ປີທີ່ຜ່ານມາ, ທົ່ວເມືອງມີຄະດີທັງໝົດ 182 ເລື່ອງ, ພິຈາລະນາແກ້ໄຂໄດ້ 174 ເລື່ອງ, ເທົ່າກັບ 95.60 ສ່ວນຮ້ອຍ. ວຽກງານຍຸຕິທຳເມືອງ ໄດ້ລົງຊຸກຍູ້ເຄື່ອນໄຫວບັນດາເມືອງ, ນຳເອົາບັນດານິຕິກຳ, ຄຳສັ່ງ ລົງໂຄສະນາເຜີຍແຜ່ໃຫ້ໄດ້ 157 ຄັ້ງ, ຕາມສະຖານທີ່ໂຮງຮຽນໄດ້ທັງໝົດ 51 ຄັ້ງ, ເຜີຍແຜ່ທາງວິທະຍຸໂທລະໂຄ່ງໄດ້ 107 ຄັ້ງ, ມີຜູ້ເຂົ້າຮ່ວມທັງໝົດ 9,568 ເທື່ອຄົນ, ຍິງ 5,972 ເທື່ອຄົນ. ທົ່ວເມືອງມີບ້ານແບບຢ່າງປະຕິບັດກົດໝາຍທັງໝົດ 54 ບ້ານ, ກວມເອົາ 87.09 ສ່ວນຮ້ອຍຂອງບ້ານທົ່ວເມືອງ. ມີຄອບຄົວແບບຢ່າງປະຕິບັດກົດໝາຍໄດ້ 7,671 ຄອບຄົວ, ກວມເອົາ 64.46 ສ່ວນຮ້ອຍຂອງຄອບຄົວທົ່ວເມືອງ. ວຽກວັດທະນະທຳ ໄດ້ລົງຕິດຕາມຊຸກຍູ້ຢູ່ຮາກຖານຕາມສາຍຕັ້ງໄດ້ສີ່ຄັ້ງ, ປະກາດຮັບຮອງບ້ານວັດທະນະທຳໄດ້ 62 ບ້ານ, ກວມເອົາ 100 ສ່ວນຮ້ອຍ. ມາຮອດປັດຈຸບັນສາມາດສ້າງຄອບຄົວວັດທະນະທຳໄດ້ທັງໝົດ 11,315 ຄອບຄົວ, ເທົ່າກັບ 88.42 ສ່ວນຮ້ອຍຂອງຄອບຄົວທົ່ວເມືອງ ມີຢູ່ 12,796 ຄອບຄົວ. ວຽກງານສຶກສາ ໄດ້ປັບປຸງພື້ນຖານໂຄງລ່າງດ້ານການຮຽນການສອນໃຫ້ມີຄຸນນະພາບດີຂຶ້ນເທື່ອລະກ້າວ, ປະຕິບັດຕົວຊີ້ວັດເປົ້າໝາຍສະຫັດສະຫວັດຫຼາຍດ້ານ ສາມາດບັນລຸຕາມຄາດໝາຍ ເປັນຕົ້ນແມ່ນ ອັດຕາເຂົ້າຮຽນຂອງເດັກ 5 ປີຫຼຸດລົງ 110.5 ສ່ວນຮ້ອຍ ມາເປັນ 100.6 ສ່ວນຮ້ອຍ, ຄາດໝາຍ 101.0 ສ່ວນຮ້ອຍ, ປ.1 ເພີ່ມຂຶ້ນ 97.3 ສ່ວນຮ້ອຍ ມາເປັນ 98.5 ສ່ວນຮ້ອຍ, ຄາດໝາຍ 98.6 ສ່ວນຮ້ອຍ. ອັດຕາປະລະການຮຽນຂອງນັກຮຽນປະຖົມ ປ.1 ເພີ່ມຂຶ້ນຈາກ 3.4 ສ່ວນຮ້ອຍ ມາເປັນ 8.7 ສ່ວນຮ້ອຍ, ຄາດໝາຍ 3.2 ສ່ວນຮ້ອຍ. ອັດຕາປະລະລວມຊັ້ນປະຖົມ ປ.1 ຫາ ປ.5 ເພີ່ມຈາກ 2.6 ສ່ວນຮ້ອຍ ມາເປັນ 7.5 ສ່ວນຮ້ອຍ, ຄາດໝາຍ 1.9 ສ່ວນຮ້ອຍ. ອັດຕາເລື່ອນຊັ້ນຂຶ້ນ ມ.1 ທຽບໃສ່ນັກຮຽນຈົບ ປ.5 ເພີ່ມຈາກ 79.6 ສ່ວນຮ້ອຍ ມາເປັນ 84.7 ສ່ວນຮ້ອຍ, ຄາດໝາຍ 94.1 ສ່ວນຮ້ອຍ. ອັດຕາເຂົ້າຮຽນໃໝ່ ມ.4 ຫຼຸດລົງ 72.1 ສ່ວນຮ້ອຍ ມາເປັນ 61.4 ສ່ວນຮ້ອຍ, ຄາດໝາຍ 74.4 ສ່ວນຮ້ອຍ. ອັດຕາປະລະລວມ ມ.ຕົ້ນ ເພີ່ມຈາກ 9.7 ສ່ວນຮ້ອຍ ມາເປັນ 14.5 ສ່ວນຮ້ອຍ, ຄາດໝາຍ 8.9 ສ່ວນຮ້ອຍ. ທົ່ວເມືອງສາມາດປະກາດຈົບບຳລຸງຊັ້ນປະຖົມ, ປະກາດຈົບບຳລຸງຊັ້ນມັດທະຍົມຕອນຕົ້ນສຳເລັດແລ້ວ. ວຽກງານສາທາລະນະສຸກ ໄດ້ເປັນເຈົ້າການເຄື່ອນໄຫວຈັດຕັ້ງປະຕິບັດ ສຸມໃສ່ຫ້າບຸລິມະສິດຂອງແຜນການປະຕິຮູບດ້ານສາທາລະນະສຸກ, ປະຕິບັດຕາມແປດແຜນງານ, 42 ແຜນງານຍ່ອຍ ແລະ 97 ໂຄງການ, ເຮັດໃຫ້ຕົວຊີ້ວັດຫຼາຍດ້ານບັນລຸຕາມແຜນທີ່ວາງໄວ້ 98.5 ສ່ວນຮ້ອຍ. ທົ່ວເມືອງມີຕາໜ່າງສາທາລະນະສຸກ 100 ສ່ວນຮ້ອຍ, ການຊົມໃຊ້ນ້ຳສະອາດ 99.1 ສ່ວນຮ້ອຍ, ຄອບຄົວນຳໃຊ້ວິດຖ່າຍ 100 ສ່ວນຮ້ອຍ, ບ້ານສາທາລະນະສຸກແບບຢ່າງ 62 ບ້ານ ກວມເອົາ 100 ສ່ວນຮ້ອຍ, ຄອບຄົວສາທາລະນະສຸກແບບຢ່າງ 13,802 ຄອບຄົວ ກວມເອົາ 100 ສ່ວນຮ້ອຍ. ໃນນັ້ນຄອບຄົວທີ່ປະຕິບັດໄດ້ຕາມມາດຖານກວມເອົາ 96.45 ສ່ວນຮ້ອຍ. ວຽກງານພະລັງງານ ແລະ ບໍ່ແຮ່ ໄດ້ເອົາໃຈໃສ່ວຽກງານຂະຫຍາຍຕາຂ່າຍລະບົບໄຟຟ້າອອກສູ່ເຂດຊົນນະບົດຫ່າງໄກສອກຫຼີກ ເພື່ອຕອບສະໜອງໃຫ້ພໍ່ແມ່ປະຊາຊົນບັນດາເຜົ່າພາຍໃນເມືອງໄດ້ຊົມໃຊ້ກະແສໄຟຟ້າເຂົ້າໃນຊີວິດປະຈຳວັນ. ປັດຈຸບັນທົ່ວເມືອງຄຳເກີດມີລະບົບຕາຂ່າຍໄຟຟ້າເຂົ້າເຖິງ 62 ບ້ານ ເທົ່າກັບ 100 ສ່ວນຮ້ອຍຂອງຈຳນວນບ້ານທັງໝົດທີ່ໄດ້ນຳໃຊ້ກະແສໄຟຟ້າ. ມີຈຳນວນຄອບຄົວທີ່ນຳໃຊ້ກະແສໄຟຟ້າທັງໝົດ 12,915 ຫຼັງຄາເຮືອນ, ກວມເອົາ 99.44 ສ່ວນຮ້ອຍຂອງຈຳນວນຫຼັງຄາເຮືອນທັງໝົດພາຍໃນເມືອງ. ຍັງມີຄອບຄົວທີ່ຕໍ່ກະແສໄຟຟ້ານຳຜູ້ອື່ນມີທັງໝົດ 800 ຄອບຄົວ. ນອກນີ້ຍັງມີຈຳນວນຄອບຄົວທີ່ບໍ່ມີກະແສໄຟຟ້າຊົມໃຊ້ 73 ຫຼັງຄາເຮືອນ, ກວມເອົາ 0.56 ສ່ວນຮ້ອຍ. ວຽກງານຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ໄດ້ລົງຊຸກຍູ້ ແລະ ພິສູດຫຼັກຖານອອກໃບຕາດິນ 5 ປີຜ່ານມາ ສາມາດປະຕິບັດໄດ້ 3,124 ຕອນ, ໄດ້ຂຶ້ນສຳມະໂນຄົວທີ່ດິນໄດ້ 20 ບ້ານ, ເປົ້າໝາຍທັງໝົດ 8,836 ຕອນ, ສຳເລັດການຈັດສັນທີ່ດິນຂອງບ້ານໄດ້ 41 ບ້ານ, ໄດ້ສ້າງແຜນຈັດສັນທີ່ດິນ ແລະ ຄຸ້ມຄອງສິ່ງແວດລ້ອມແບບຮອບດ້ານ. ວຽກງານໂຍທາທິການ ແລະ ຂົນສົ່ງ ໄດ້ເປັນເຈົ້າການປັບປຸງ, ກໍ່ສ້າງ ແລະ ບູລະນະຮັກສາທາງຫຼວງທ້ອງຖິ່ນ ໂດຍສົມທົບທຶນ ແລະ ແຮງງານຂອງປະຊາຊົນເຂົ້າໃນການສ້ອມແປງເສັ້ນທາງ 1E ຫາບ້ານນາເມືອງ, 1E ຫາບ້ານວັງຜາ, ບ້ານວັງກໍ ແລະ ບ້ານນາທ່ອນ, ເລກ 8 ຫາບ້ານນາຈະໄລ, ກໍ່ສ້າງທາງເບຕົງບ້ານນາຫາດ 1E ຫາຫ້ອງວ່າການ, ກໍ່ສ້າງຂົວເບຕົງນ້ຳເຮີ ບ້ານທົ່ງແປ ແລະ ຂົວເບເລຂ້າມນ້ຳພາວບ້ານໜອງອໍ, ຂົວນ້ຳກາດ ບ້ານນ້ຳເດີນ ແລະ ບັນດາບ້ານຕ່າງໆຢູ່ພາຍໃນເມືອງ, ເຮັດໃຫ້ປະຊາຊົນຈາກບ້ານໄປຫາຕົວເມືອງມີຄວາມສະດວກສະບາຍ ແລະ ຊີວິດການເປັນຢູ່ຂອງປະຊາຊົນດີຂຶ້ນ. ທົ່ວເມືອງມີເສັ້ນທາງເຂົ້າເຖິງ 62 ບ້ານ ເທົ່າກັບ 100 ສ່ວນຮ້ອຍ. ໃນນີ້ທ່ຽວໄດ້ສອງລະດູ 61 ບ້ານ ເທົ່າກັບ 98.38 ສ່ວນຮ້ອຍຂອງຈຳນວນບ້ານທັງໝົດໃນເຈັດເຂດ ໄດ້ຖືກຮັບຮອງເປັນຜັງເຂດທີ່ດີ ເທົ່າກັບ 100 ສ່ວນຮ້ອຍ. ວຽກງານອຸດສາຫະກຳ ແລະ ການຄ້າ ໄດ້ລົງຕິດຕາມຊຸກຍູ້ເກັບກຳຂໍ້ມູນ ເພື່ອສົ່ງເສີມວຽກງານລ້ຽງງົວ ແລະ ປູກພືດກະສິກຳເປັນສິນຄ້າຂອງປະຊາຊົນເຂດທົ່ງແສນ, ຄຳມ່ວນ ແລະ ໜອງອໍ, ນາແປ ມີ 25 ຄອບຄົວ, ຕິດຕາມກວດກາໂຮງງານແກະສະຫຼັກບ້ານອຸດົມ, ກຸ່ມຫັດຖະກຳຕ່ຳຫູກບ້ານແຈ້ງສະຫວ່າງ ແລະ ຈັກສານບ້ານທ່າແວ້ງ ເພື່ອສົ່ງເສີມໃຫ້ກາຍເປັນສິນຄ້າໜຶ່ງເມືອງໜຶ່ງຜະລິດຕະພັນ, ສົມທົບກັບບໍລິສັດເທີນຫີນບູນ ລົງສຶກສາຂໍ້ມູນດ້ານການຕະຫຼາດ ແລະ ຂໍ້ມູນການຜະລິດກະສິກຳ ຫັດຖະກຳເປັນສິນຄ້າໃຫ້ໄດ້ສີ່ບ້ານ ຄື ບ້ານແກ້ວແສນຄຳ, ບ້ານໜອງຊົງ, ບ້ານສົບພວນ ແລະ ບ້ານໂພນທອງ ແລະ ໄດ້ນຳສິນຄ້າໄປວາງສະແດງ ແລະ ຈຳໜ່າຍຢູ່ຕະຫຼາດນັດໄດ້ຈຳນວນສີ່ຄັ້ງ.